ໄລຍະນີ້ໄປຕິດຕາມທີ່ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ເຂົ້າຮ່ວມພິທີສະເຫຼີມສະຫຼອງອຸທິຍານແຫ່ງຊາດຫີນໜາມໜໍ່ ເປັນມໍລະດົກໂລກທາງທຳມະຊາດແຫ່ງທຳອິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ແຂວງຄຳມ່ວນ. ພິທີສະເຫຼີມສະຫຼອງປະກາດການຮັບຮອງເອົາອຸທິຍານແຫ່ງຊາດຫີນໜາມໜໍ່ເປັນມໍລະດົກໂລກທາງທຳມະຊາດ ໂດຍອົງການຢູເນສໂກ ໄດ້ຈັດຂຶ້ນໃນວັນທີ 19 ມີນາ 2026 ທີ່ເມືອງທ່າແຂກ ແຂວງຄຳມ່ວນ. ພິທີສະເຫຼີມສະຫຼອງໄດ້ເລີ່ມຕົ້ນດ້ວຍຂະບວນແຫ່ໃບຢັ້ງຢືນມໍລະດົກໂລກຂອງການນຳແຂວງ, ມວນຊົນຊາວເມືອງທ່າແຂກ ແລະ ພາກສ່ວນທີ່ກ່ຽວຂ້ອງ, ເຊິ່ງໄດ້ເຄື່ອນທີ່ຈາກຫ້ອງວ່າການແຂວງຄຳມ່ວນ ໄປຍັງຫ້ອງປະຊຸມສະໂມສອນໃຫຍ່ 21 ມີນາຂອງແຂວງ, ໂດຍມີທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ບົວຄົງ ນາມມະວົງ ລັດຖະມົນຕີ ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ທ່ານ ໄຊຊະນະ ໂຄດພູທອນ ເລຂາຄະນະບໍລິຫານງານພັກແຂວງຄຳມ່ວນ, ທ່ານ ຟາມ ຟອງຟູ ຮອງປະທານຜູ້ປະຈຳການຄະນະກຳມະການປົກຄອງແຂວງກວາງຈິ ສາທາລະນະລັດສັງຄົມນິຍົມຫວຽດນາມ. ນອກນີ້ຍັງມີບັນດາອະດີດຮອງນາຍົກລັດຖະມົນຕີ, ລັດຖະມົນຕີ, ຮອງລັດຖະມົນຕີ, ເອກອັກຄະລັດຖະທູດ, ທູຕານຸທູດ, ຜູ້ຕາງໜ້າອົງການຈັດຕັ້ງສາກົນ, ປະທານ ແລະ ຮອງປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ນຳສະເໜີປະຫວັດຄວາມເປັນມາຂອງຂະບວນການສະເໜີອຸທິຍານແຫ່ງຊາດຫີນໜາມໜໍ່ເປັນມໍລະດົກ ແລະ ກ່າວຄຳເຫັນກ່ຽວກັບຄວາມສຳຄັນຂອງການອະນຸລັກມໍລະດົກທຳມະຊາດ, ໂດຍໄດ້ຢືນຢັນຄືນເຖິງຄຳໝັ້ນສັນຍາຂອງລັດຖະບານໃນການປົກປ້ອງມໍລະດົກທຳມະຊາດ ແລະ ໃຫ້ຄຳໝັ້ນສັນຍາວ່າຈະເພີ່ມທະວີການຮ່ວມມືກັບສາທາລະນະລັດສັງຄົມນິຍົມຫວຽດນາມ. ທ່ານຍັງໄດ້ຢືນຢັນເຖິງການສອດຄ່ອງກັບຍຸດທະສາດການເຕີບໂຕສີຂຽວຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງມີເປົ້າໝາຍປົກຄຸມປ່າໄມ້ທົ່ວປະເທດ 70 ສ່ວນຮ້ອຍ ພາຍໃນປີ 2050. ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທັງເປັນປະທານຄະນະກຳມະການຄຸ້ມຄອງມໍລະດົກແຫ່ງຊາດ ໄດ້ຂຶ້ນກ່າວມອບໃບຢັ້ງຢືນການຂຶ້ນທະບຽນອຸທິຍານແຫ່ງຊາດຫີນໜາມໜໍ່ເປັນມໍລະດົກໂລກທາງທຳມະຊາດ ໃຫ້ແກ່ອຳນາດການປົກຄອງ ແລະ ພໍ່ແມ່ປະຊາຊົນແຂວງຄຳມ່ວນ. ການຮັບຮອງຄັ້ງນີ້ຖືເປັນມໍລະດົກໂລກແຫ່ງທີ 4 ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ຖັດຈາກຫຼວງພະບາງ, ວັດພູຈຳປາສັກ ແລະ ທົ່ງໄຫຫີນຊຽງຂວາງ ແລະ ເປັນແຫຼ່ງມໍລະດົກທາງທຳມະຊາດແຫ່ງທຳອິດຂອງປະເທດ. ນີ້ເປັນການຢັ້ງຢືນເຖິງແນວທາງ ແລະ ນະໂຍບາຍອັນຖືກຕ້ອງຂອງພັກ ແລະ ລັດຖະບານ ໃນການປົກປັກຮັກສາ ແລະ ສົ່ງເສີມຄຸນຄ່າຂອງມໍລະດົກແຫ່ງຊາດ. ພ້ອມທັງຮຽກຮ້ອງໃຫ້ຄະນະນຳແຂວງ ແລະ ທຸກພາກສ່ວນ ສືບຕໍ່ເປັນເຈົ້າການໃນການປົກປັກຮັກສາ ແລະ ນຳໃຊ້ທ່າແຮງນີ້ເພື່ອພັດທະນາເສດຖະກິດສັງຄົມໃຫ້ຍືນຍົງ. ຈາກນັ້ນ, ທ່ານ ໄຊຊະນະ ໂຄດພູທອນ ເລຂາພັກແຂວງຄຳມ່ວນ ໄດ້ຂຶ້ນກ່າວຮັບໃບຢັ້ງຢືນການຂຶ້ນທະບຽນອຸທິຍານແຫ່ງຊາດຫີນໜາມໜໍ່ເປັນມໍລະດົກໂລກທາງທຳມະຊາດ, ໂດຍໄດ້ກ່າວວ່າ ຕາງໜ້າໃຫ້ຄະນະພັກ, ອົງການປົກຄອງແຂວງຄຳມ່ວນ ມີຄວາມພາກພູມໃຈ ຮັບເອົາພາລະໜ້າທີ່ ແລະ ຄວາມຮັບຜິດຊອບອັນມີກຽດສະຫງ່ານີ້ ແລະ ຂໍໃຫ້ຄຳໝັ້ນສັນຍາວ່າ ພ້ອມກັບຄູ່ຮ່ວມມືພັດທະນາ ຈະປົກປັກຮັກສາອຸທິຍານແຫ່ງຊາດຫີນໜາມໜໍ່, ມໍລະດົກແຫ່ງຊາດ ແລະ ມໍລະດົກໂລກຮ່ວມຊາຍແດນແຫ່ງນີ້ ກາຍເປັນມໍລະດົກອັນລ້ຳຄ່າ ແລະ ຖ່າຍທອດຈາກຮຸ່ນຄົນນີ້ສູ່ຮຸ່ນຄົນລູກ ແລະ ລູກຫຼານ ສືບຕໍ່ໄປຢ່າງຍືນຍົງ. ພ້ອມກັນເສີມຂະຫຍາຍ ແລະ ນຳໃຊ້ທ່າແຮງທາງດ້ານທຳມະຊາດ ກໍຄືມໍລະດົກໂລກແຫ່ງນີ້ ໃຫ້ກາຍເປັນຊັບພະຍາກອນການທ່ອງທ່ຽວ ແລະ ເປັນທ່າແຮງປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມ ຕາມທິດສີຂຽວຍືນຍົງຂອງແຂວງຄຳມ່ວນ, ຮັບປະກັນໃຫ້ຊີວິດການເປັນຢູ່ຂອງປະຊາຊົນຢູ່ບໍລິເວນດັ່ງກ່າວ ໄດ້ຮັບການປັບປຸງ ແລະ ຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ໃນໂອກາດສະຫງ່າລາສີນີ້, ທ່ານ ສອນໄຊ ສີພັນດອນ ຍັງໄດ້ໃຫ້ກຽດລັ່ນຄ້ອງ 9 ບາດ ເພື່ອປະກາດຢ່າງເປັນທາງການເຖິງການຮັບຮອງໃບຢັ້ງຢືນ ແລະ ເປັນສິລິມົງຄຸນຕໍ່ພິທີ. ອຸທິຍານແຫ່ງຊາດຫີນໜາມໜໍ່ ມີເນື້ອທີ່ທັງໝົດ 82,000 ເຮັກຕາ, ມີຄວາມໂດດເດັ່ນດ້ານທໍລະນີສາດ, ຊີວະນານາພັນທີ່ອຸດົມສົມບູນ ແລະ ພູມສັນຖານພູຫີນປູນທີ່ສວຍງາມເປັນເອກະລັກ. ຂະບວນການກະກຽມ ແລະ ສະເໜີເພື່ອໃຫ້ໄດ້ຮັບການຮັບຮອງເປັນມໍລະດົກໂລກນີ້ ໄດ້ໃຊ້ເວລາກວ່າ 20 ປີ, ນັບຕັ້ງແຕ່ປີ 1999 ໂດຍໄດ້ຮັບການສະໜັບສະໜູນຢ່າງຕໍ່ເນື່ອງຈາກລັດຖະບານສາທາລະນະລັດສັງຄົມນິຍົມຫວຽດນາມ ແລະ ລັດຖະບານເຢຍລະມັນ ຜ່ານອົງການ GIZ ແລະ ໄດ້ຮັບການຮັບຮອງຢ່າງເປັນທາງການໃນກອງປະຊຸມຄະນະກຳມະການມໍລະດົກໂລກຄັ້ງທີ 47 ທີ່ຈັດຂຶ້ນໃນວັນທີ 13 ກໍລະກົດ 2025 ທີ່ນະຄອນຫຼວງປາຣີສ ປະເທດຝຣັ່ງ. ການຮັບຮອງຄັ້ງນີ້ຖືເປັນປະຫວັດສາດສຳຄັນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເນື່ອງຈາກເປັນມໍລະດົກໂລກທາງທຳມະຊາດແຫ່ງທຳອິດຂອງປະເທດ ແລະ ເປັນມໍລະດົກໂລກທາງທຳມະຊາດແບບຮ່ວມຊາຍແດນແຫ່ງທຳອິດໃນພາກພື້ນອາຊີຕາເວັນອອກສຽງໃຕ້, ເຊິ່ງໄດ້ຮ່ວມກັບອຸທະຍານແຫ່ງຊາດຟອງຢາແກ່ບາງ ຂອງສາທາລະນະລັດສັງຄົມນິຍົມຫວຽດນາມ.